ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງຈິດສາວນ້ອຍລ້ອງສານເດີ. ມື້ນີ້ຊິມາເປັນແມ່ຄ້າຢູ່ຮ້ານເອື້ອຍອູ້ໜຶ່ງມື້ເນາະທຸກຄົນ, ເພາະວ່າມື້ນີ້ເປັນມື້ປິດໂຮງຮຽນ. ດຽວມື້ນີ້ຈະມາເປັນແມ່ຄ້າເດີ. ມື້ນີ້ນະມາຊື້ເຄື່ອງໃສ່ໄປຕິດແກ່ ຈິດຊິເຝົ້າຮ້ານເດີມື້ນີ້ນະ. ນີ້ ດົນໆໄດ້ອອກມາຮ້ານເອື້ອຍອູ້, ມື້ໃດພັກໂຮງຮຽນແລ້ວຈຶ່ງໄດ້ອອກມາ ຫຼືວ່າມື້ໃດບໍ່ໄດ້ເຂົ້າໂຮງຮຽນຕອນແລງຈຶ່ງໄດ້ອອກມາ. ນີ້ ມາຫຼິ້ນນຳໂອໂຕ້ ມື້ນີ້ມາຫຼິ້ນນຳໂອໂຕ້ແປັບໜຶ່ງ ລະໂອໂຕ້ຢາກໄຫ້ມື້ນີ້ນະ. ເພິ່ນຢາກນອນ ແຕ່ວ່າບໍ່ຍອມນອນ. ເມື່ອກີ້ນີ້ກໍມີລູກຄ້າເຂົ້າສອງຄົນມາພ້ອມກັນເລີຍ. ກິນມານີ້ມີລູກຄ້າເຂົ້າສອງຄົນພຸ້ນນະ. ດຽວຈັກໜ້ອຍເດີກະ ຖ້າເບິ່ງຈັກໜ້ອຍຄົນລູກຄ້າຊິຫຼາຍ ເພາະວ່າເຂົາເຈົ້າຫັ້ນໄປວັດພູ ໄປວັດພູ ເພາະວ່າຢູ່ເທິງວັດພູເຂົາເຈົ້າເຮັດງານບຸນ ງານບຸນກະຖິນທຸກຄົນ ແມ່ນບໍ່? ງານບຸນກະຖິນເນາະທຸກຄົນເນາະ. ແຕ່ວ່າເຮົາບໍ່ໄດ້ໄປມື້ນີ້ນະ ເພາະວ່າບໍ່ຮູ້ຊ້ຳວ່າເພິ່ນເຮັດບຸນກະຖິນຢູ່ເທິງນີ້ ແຕ່ວ່າເພິ່ນໃສ່ບາດແຕ່ເຊົ້າພຸ້ນແຫຼະ ແລ້ວມື້ນີ້ກໍຕື່ນສວຍແດ່ ເບິ່ງຈາກໜ້າ ແລ້ວກໍບໍ່ສະບາຍພ້ອມ. ລົດຄັນນີ້ກໍຄິດເຫັນເຂົາເຈົ້າຕົກຢູ່ອັນນີ້ນີ້ນະທຸກຄົນ ເຫັນເດັກນ້ອຍຂີ່ແລ້ວ ເຫັນເຂົາເອົາລົງລົດຕົກຮ່ອງເມື່ອກີ້ນີ້. ໄປ ດຽວກິກມາຂາຍເຄື່ອງ ຖ້າລູກຄ້າມາ. ວ້າ ນີ້ເອົາໂຕຂາຍເຄື່ອງທຸກຄົນ ໂຕໄຫ້ ໂຕໄຫ້ ໂຕຂີ້ໄຫ້. 14 ເຫຼົ້າຂາວຢູ່ຫັ້ນສອງຕຸກ. ໂອ້ ເຫຼົ້າຂາວເດີຫວາ. ເຫຼົ້າຂາວ 74,000. ຂາຍເຄື່ອງ ເຝົ້າຮ້ານໃຫ້ອອໂຕ້ກ່ອນ. ອອໂຕ້ ອອໂຕ້ໄຫ້ມື້ນີ້ນະ ໂຕຢາກນອນ ແຕ່ວ່າບໍ່ຍອມນອນ. ຖົງຕີນ ມື້ນັ້ນຄິດກະຊື້ຖົງຕີນມາໃໝ່ອູ້ ສອງຄູ່. ໂຕລົມບໍ່ຈ່ອຍແລ້ວ ໂຕຢາກນອນແລ້ວ. ໂດຍ ຂອບໃຈເດີ. ໂດຍ ຂອບໃຈເດີ ໄປ ໂຕໄປອາບນ້ຳເດີ. ເອົ້າ ເອົາມັນອາບນ້ຳແລ້ວມັນຊິນອນຫວາລະ? ແມ່ຕູ້ມາຫາອອໂຕ້ແລ້ວ. ນອນນຳແມ່ຕູ້ກ່ອນ. ເມື່ອຄືນນີ້ໄປນອນນຳແມ່ຕູ້ອະ? ເອີ ນອນຕານຳດຽວ. ລຸກປຶບ ແມ່ນຫວາ? ໂອ້ ໂຕນີ້ຄຳຮູ້ໄປນອນນຳແມ່ຕູ້ລະ. ເບິ່ງມັນເອັດປາກແມ. ເອົ້າ ແມ່ປ້າເຮັດໃສ່ແຂນບໍ່ໄດ້ ດຶງປຶດໄປເລີຍແມ. ເອີ ແມ່ນຫວາ ແມ່ອຳມາລາ. ໂອ້ ແມ່ປ້າກໍບໍ່ໄດ້ໄປໃສ່ບາດນຳເພິ່ນຫວາ? ອຸ້ຍ ຢາກນອນເດ້ຄົນອັນນີ້ນະ. ມາ ເອົາໃສ່. ເອີ ໃຫ້ໄປນອນນຳແມ່ປ້າກັບພໍ່ລຸງພຸ້ນບໍ່? ເອົາມາ ໃສ່ໃຫ້ກິກດູ ບຶດໜຶ່ງ ເອົາໃສ່ໃຫ້ກິກດູ ບຶດໜຶ່ງແລ້ວກໍມອດໄຟ ແລ້ວກໍເລີ່ມເອົາກັນນອນ. ມາ ກິກຄໍ ນອນແລ້ວ ແລ້ວແມ່ປ້າກໍລຸກມາເຮັດວຽກເຮືອນ. ໂອ້ຍ ມາຢູ່ພີ້ໄດ້ແນວໃດ? ດຶງອອກໄປ. ເມື່ອຍແນ່ ແມ່ຕູ້ເມື່ອຍ. ບໍ່ໄຫ້ກາງຄືນຫວາ? ເອີ ອັນມັນເຮັດນິ່ງ ມັນນິ່ງ ບັດເດີມັນຊິປາກ ມັນຊິເວົ້າດອກ ມາເບິ່ງຊົງນີ້ ຄັນມັນມີຍ່ຽວແລ້ວກໍມາຖ່າຍ. ຊົງທີ່ຢາກ ໂອ້ ໂອ້ ຂາດແລ້ວໂຕ ຂາດດີດໃສ່ມືເດີ. ອັນ ເຄື່ອງມັນຂາດດີດມືໂຕເດີ. ຖິ້ມຊະ. ຕົບມືຫຼາຍຊະ ຕົບມືຫຼາຍໃຫ້ເບິ່ງ. ຕົບມືຫຼາຍ ກິນເຂົ້າບັງຕາ ໃຫ້ຈົວກາຍມາ ສາທຸ ສາທຸ ສາທຸ. ເອີ ຊົມເຊີຍ. ຕົບດັງອີກໄດ໋. ຕົບຍຸງຢູ່ຫົວໄດ້ແມ. ຕີຍຸງລູກ ຕີຍຸງເດ້. ຕີຍຸງ. ຕົບເຮັດມີສຽງອີກ ຕົບຍຸງກະ ຍຸງນະ ມື້ວານນີ້ກັດ. ເອົາຍຸງບໍ່ ຫຼືວ່າຕຸ່ມມັນເດ້? ຍຸງ ເອີ ຍຸງກັດມັນກໍເປັນຕຸ່ມ. ຄືບໍ່ຕົບໂຕ ຮະ? ໂອ້ຍ ຄືບໍ່ຕົບ? ມື້ວານນີ້ແມ່ປ້າຕີແລ້ວ ແລ້ວກໍຕີ ໂອ້ຍ ຫົວແຕກໝົດ. ເບິ່ງສາວກິກ ສາວກິກເອີຍ ມາຫຼິ້ນນຳໂຕຫວາ? ໂຕນອນນຳຕູ້ກໍ ມື້ໜ້າໂຕໄປນອນນຳແມ່ຕູ້ຊີເດີ ເດີ ເຂົ້າໄປນອນ ເອີ ເດີ ໝູມັນເລື່ອງກ່ອນ ໄປນອນນຳແມ່ຕູ້ໄດ້ເດີ ເພື່ອນມັນກໍຍໍແລ້ວກໍ ມັນຊິເປັນຜູ້ບ່າວແລ້ວເດ້ເນາະ ມັນຊິຍ່າງແລ້ວເດ້ເນາະ ມັນມີແຂ້ວແລ້ວກໍມັນຊິຍ່ຳກິນ ອ້າວ ມີແຂ້ວແລ້ວຫວາ? ຂ້ຽວປົ່ງແລ້ວຫວາ? ປົ່ງໄປສອງເດ້ງ. ໃສ່ໂຕເບິ່ງດູ ກິນເບິ່ງຂ້ຽວໂຕດູ ເບິ່ງຂ້ຽວ ບໍ່ເປັນ ບໍ່ແຂ້ວຮຽນລະຕິ? ແຂ້ວບໍ່ໄດ້ອອກຮຽນລະ. ໂອ້ຍ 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 ມັນຢາກນອນ. ໃຫ້ເຮົາເກັບອັນນີ້ໄວ້ໄໝ? ອູ້ ມາ ມາ ມາເກັບ ມາເກັບເຮືອນໂຕ ເຮືອນໂຕ ບໍ່ ມັນເອັດປາກເຕີຍ ຕອນມັນໃສ່ຊຸດນີ້ ໂຕລະເອັດປາກເຕີຍ ດີດຕອນຍັງນ້ອຍລະເອັດປາກຈູ ນີ້ ເບິ່ງແຂ້ວໝາແດ່ນີ້. ອ້າວ ບໍ່ໄດ້ເບິ່ງຊ້ຳ ເບິ່ງ ເບິ່ງ ນີ້ ແມ່ຕູ້ແພງມັນເຮັງກໍ ຕູ້ເມືອງມັນເຮັງກໍ ແທ້ກໍ ຕູ້ເມືອງມັນເດ້ ຕູ້ແພງມັນເດ້ ແທ້ກໍ. ມັນເອົາແທ້ກ່ອນນະຫວາ? ມັນເອົາແທ້ກ່ອນນະ. ເອົາ ເອີຍ ຄຳບໍ່ໄດ້ໄປໂບກຕັ້ງຫວາ? ໄປ ຈັກໜ້ອຍຫວາ? ອຸ້ຍ ເຮົາເຝົ້າຮ້ານຫວາ ເຮົານະໂຕ ໂຕກັບແມ່ຕູ້ເຝົ້າຮ້ານຕະຫຼອດຫວາ? ເອີ ເອົາຫອມຮ້ານແມ່ໂຕງາມ. ໄປດຶງມາຈາກນີ້ ມີແຕ່ອັນໂຕເກົ່າຂອງລາວຫັ້ນນະ. ມີແຕ່ກົກເກົ່າ. ເກົາຕີນນ້ອຍມັນ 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 ເກົາຕີນນ້ອຍມັນ. ຢ່າເຮັດແມ່ ອັນດ່ຽມຈໍ ເອົາໂຕດ່ຽມຈໍ. ເບິ່ງ ເບິ່ງຕີນນ້ອຍມັນນີ້ ເບິ່ງຕີນນ້ອຍມັນນີ້ແມ່ ເອີ ເບິ່ງຕີນນ້ອຍມັນນີ້ແມ່. ອັນນັ້ນໝົກກົບ ໝົກກົບຢູ່ນີ້. ແຕ່ຍັງນອນລະຫວາ? ໃຫ້ຕູ້ກິນເຂົ້າບໍ? ເຮົາຢູ່ນຳກັນບໍ? ໂອເຄ ເຮົາຢູ່ນຳກັນບໍ? ໂອ້ ສຽງລົດຢູ່ເຮືອນອອໂຕ້ນີ້ເນາະ. ໂອ້ຍ ວືນວັນ ວືນວັນ ບາງເທື່ອມີໂທລະສັບເຂົ້າມາເວົ້າອັນໃດກໍບໍ່ໄດ້ຍິນ. ເອີ ເບິ່ງມັນເອັດກວນອີກແລ້ວແມ່ ມັນເອົາເອັດໄປທາງພຸ້ນທາງພີ້ອີກ ມັນເອົາຕີນໄປທາງພຸ້ນທາງພີ້ອີກເນາະ ໂຕນີ້ເນາະ. ລໍເດ້ ລໍລູກເດ້. ເອົາມາເກົາຕີນມັນ ເກົາຕີນມັນ ເກົາຕີນມັນ. ໄປຫຼິ້ນລະ ເອີ ໄປຫຼິ້ນລໍຊະ ໄປຫຼິ້ນລໍ ເຮົາມາດຶງກັນຢູ່ພີ້ ມາເອົາໂຕມາ. ຂີ່ເກົາລົດຂີ່ກ້ອງ ເຮົາມາດຶງກັນມາ ນີ້ ເຮົາມາເອົາກັນຢູ່ນີ້ເນາະ ອັນນີ້ຫຍັງ ເອີຍ. ເປັນຫຍັງເກາະ? ຂາຍເຄື່ອງຄົນ ຂາຍເປົາ ເອີ ຂາຍຫົວອາຫານໂຕນີ້ນະ. ແລ້ວ ໄດ້ຂາຍດີເດ້. ອັນຫົວອາຫານໂຕຊື້ໄປນຳເອື້ອຍຄຳຫັ້ນນະ ພໍດີຊື້ໄປລະປາໜີເບິດລະ ເອົາຫົວອາຫານຫັ້ນເກືອບແມວເລີຍ. ເປັນຫົວອາຫານແມວຢູ່ນາເລີຍ. ເອົາ. າໄປມາຊິບໍ່ກິນ ເບິດເລີຍ ບໍ່ຍັງອັນເດີເລີຍ ບໍ່ເຫຼືອຈັກໜ້ອຍ ໜ້ອຍເລີຍ. ອັນນີ້ນາເພິ່ນກໍໄປເບິດແລ້ວຫັ້ນ. ພໍດີອັນຄົນຢູ່ນ້ຳຊານໄປຫ້າງມອງ ໂອ້ ໄດ້ປານິນຫຼາຍຂະໜາດ ຈັກປາເນີ ຕະປາເນີແຫຼະເນາະ 2-3,000 ໂຕ ໄປເບິດເລີຍ. ນ້ຳຫັ້ນນິ່ງກິ້ງເລີຍ ກໍນ້ຳຫັ້ນນະ ໄປເບິ່ງນ້ຳຢູ່ນາວັນ ນິ່ງ ແຕ່ວ່າເປັນສີແດງເລີຍນະ ນ້ຳ. ປານນັ້ນວ່າຊິພາກັນວ່າ ອັນ ຊິດູດໜອງ ຫຼືວ່າຊິໃຫ້ມັນແຫ້ງເອງວ່າຊັ້ນ ເພິ່ນບໍ່ໄດ້ກິນຈັກໂຕເລີຍ. ຖ້າມັນບໍ່ຖ້ວມແຮງກໍບໍ່ໜີດອກ ອັນນີ້ຈົນວ່າໄປພຽງ ໄປຮອດຕົ້ນຢາງແມ່ປ້າພຸ້ນນະ ຖ້ວມສວນຢາງເຮົາກໍຈົນກາຍຫົວເຮົາເອີຍ ຖ້ວມສວນຢາງ ນ້ຳຫັ້ນຂຶ້ນພິລຶກພິໂລ. ໂອ້ ໂອ້ ໂອ້. ຈັກຊິໄປທາງໃດ. ໂອ້ ຫຼິ້ນໄກກໍບໍ່ໄດ້ ທາງຕິດທາງລົດ ບໍ່ຄືໃນບ້ານເດ້ ເຂົາຫຼິ້ນໄປທົ່ວເລີຍເດ້ ໂອໂຕ ໄປຢູ່ໃນບ້ານພຸ້ນບໍ ຈຶ່ງບໍ່ມີລົດຮະ. ໂອ້ ອັນນັ້ນ ເພິ່ນເຮັດອາໂລຊິງຕົວຫັ້ນນະ ມຸງຄືກັນນີ້ຕົວເນາະ. ໄປ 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 ໄປຫາແມ່ໄປ ໄປຫາແມ່ເນາະ. ນີ້ ເອົາໂຕຂີ່ລໍ້ປ້າກິນເຂົ້າ ເດັກໆມາຊື້ຂະໜົມ ຊື້ນ້ຳກ້ອນ. ເຂົາເຈົ້າລຸກຈາກວັດມາລະ. ນີ້ ເອົາຫຼານເດີ ມື້ນີ້ເດີ ມື້ນີ້ເຮົາມາເອົາຫຼານເດີ. ນີ້ເບິ່ງແມ ອາໂຕ້ ໂຕເອີຍ ຈ້າ ໄປຊິໄປທາງໃດ ຍ່າງໄໝ ຍ່າງໄໝ ໄປຊິໄປທາງໃດນະ ພຸ້ນ. ຢ່າອອກກາງທາງລະພໍເດີ. ໂອ້ ເຈັບຕີນເດ. ໂອ້ຍ ມີຫຍັງຕິດປາກກິນນະ. ໂອ້ ຊິວ ນີ້ ແຕ່ຍິ້ມໃຫ້ກິກກະດູ ຍິ້ມໃຫ້ກິກວັນໜຶ່ງດູ. ໂອ້ຍ ຊິຫຼົງວ່ະ. ອອໂຕ້ກິນນ້ຳ ແຊບບໍ່? ແຊບ ເອົາໄໝ. ທຸກຄົນ ອອໂຕ້ມີນາໄປໄຂອັນຕູ້ອັນແຊ່ ແລ້ວເອື້ອຍມີນາຍ່າງມາ ເພິ່ນຂີ່ລໍ້ຢູ່ນຳມີນາມາ ນານາ ນານາ. ແຊບບໍ່? ອອໂຕ້ຣີວິວດູ ອອໂຕ້ຣີວິວດູ. ຢາກກິນອີກ. ເຮົາໄດ້ກິນບໍ່ອີ່ມບໍ່? ວັນທິດ ອ້າປາກໃສ່ເລີຍບໍ່ມີນາ. ແຊບເນາະ. ເຮັດຫຍັງກິນລູກ? ເຮັດຫຍັງຄືກິນ? ນານາ ນານາ ມີນາໄດ້ຍິນແລ້ວເນາະ ເມື່ອກີ້ນີ້ ນານາ ນານາ ໂອ້ ໂຕ ນານາ ຮ້ອງມີນາບໍ່ເປັນເນາະ ນານາ ໂອ້ ໂຕ ໂອ້ ໂຕ ນານາຫວາ. ແຂ້ວຫ້ຽນ ແຂ້ວບໍ່ໂປ່ງລະ. ພໍລະເນາະ ເນາະ ບໍ່ພໍ ພໍລະເນາະ ເນາະ. ທຸກຄົນ ກິກລົງມາເບິ່ງໝາກໝອນໃນອູ່ນະ ຈົນວ່າເຕັມອັນນີ້ເລີຍ ເພິ່ນບໍ່ກິນ. ດຽວກິກຊິເກັບເມືອກິນຢູ່ເຮືອນກ່ອນ ເບິ່ງແມ. ປາດ ເຕັມເລີຍ. ຕອນນີ້ອໍໂຕ້ຫັ້ນຢູ່ຮ້ານພຸ້ນ ໂຕ້ໄຫ້ຢາກນອນແລ້ວ ກໍເລີຍໃຫ້ແມ່ປ້າເອົາຕໍ່. ນີ້ ເບິ່ງແມ ເຕັມເລີຍ ເຕັມຕົ້ນເລີຍເດ້. ເອື້ອຍອູ້ວ່າເອື້ອຍອູ້ບໍ່ມັກກິນມັນ. ອັນນີ້ຫວານໆເດ້ ນີ້ ໂອ້ຍ ແມ່ໃຫຍ່ຂ້ອຍໄປໃສແລ້ວ? ເດ ມື້ກີ້ກິກຫັ້ນມາ ມື້ກີ້ນີ້ບໍ່ໄດ້ເອົາໂທລະສັບມາຖ່າຍໜ້ອຍໜຶ່ງ. ນີ້ໄດ້ໜ້ອຍໜຶ່ງ ເກັບມື້ກີ້ນະ ເບິ່ງແມ. ດຽວເຮົາຊິເອົາໄປນັ່ງກິນ. ໂຕແບບ ໂຕອັນນີ້ມັນມີກິ່ນສົ້ມເດ້ ໂຕສີເຫຼືອງບົວໆຫັ້ນນະ. ຮ້ອນແຮງຕອນນີ້ ບໍ່ໄດ້ເອົາເສື້ອແຂນຍາວລົງມານຳ. ນີ້ ໂອ້ຍ ຕົກຊະ. ນີ້ນະ ເບິ່ງແມ ບລູເບີຣີບ້ານ ບລູເບີຣີຄົນລາວ ອັນນີ້ນະ ເຂົາຮ້ອງນະ. ນີ້ ເຫັນໄໝ ຈະເຕັມເລີຍ ເຫັນໄໝ. ຕອນນີ້ອ້າຍໂຕ້ຍເຮັດວຽກຢູ່ຜູ້ດຽວນະ. ໂອ້ ບໍ່ໄຫວ ບໍ່ໄຫວ ໄປເອົາເສື້ອແຂນຍາວກ່ອນ. ຫວານເກີນລູກພີ່. ເຮົາຕ້ອງເອົາໄປເຮັດຫຍັງກິນວະ? ດຽວຊວນປັອກກີ້ປັ້ນນ້ຳອັນນີ້ກິນກ່ອນ. ຄວາມຫຼາຍຂອງມັນ ເບິ່ງແມ ດຳເຕັມຕົ້ນເລີຍເດ້. ມັນຫຼົ່ນຖິ້ມຈົນໝົດເລີຍ. ມີແຕ່ອັນແຖວນີ້ຫັ້ນ ມີແຕ່ກຸກກິກມາຫຼິ້ນ ແລະ ກຸກກິກເກັບກິນ ພວກເພິ່ນບໍ່ກິນມັນ. ໂອ້ ກິກມັກໄດ໋ໝາກອັນນີ້. ດຽວມື້ວັນຈັນເກັບລະຊິໄປໂຮງຮຽນ. ເກັບກ່ອນຈຶ່ງໄປໂຮງຮຽນເນາະ ໄປກິນຢູ່ໂຮງຮຽນ. ອະລ່ອຍ ອະລ່ອຍ. ມັນຕົກ ມືດຳໝົດ. ຄວາມຫວານຂອງມັນ. ມາ ຢູ່ບ້ານບໍ່ຄ່ອຍເຫັນມີ ມີກະຕົ້ນສູງໆຊະ. ມີກະມີແຕ່ຢູ່ວັດບ່ອນດຽວ. ແຕ່ກີ້ຕອນຍັງນ້ອຍນີ້ແມ່ໄປລັກຂອງເຂົາທຸກຄົນເອີຍ. ເວົ້າມາລະຄວາມລັບຊິແຕກ. ຕອນຍັງນ້ອຍນີ້ອຶດຫິວກະ ຈັກແມ່ນໄປອຶດມາແຕ່ກະດຶກ. ນ້ອຍເມືອຈັກໜ້ອຍນະ. ຮອດໂມງບັນທົມແລ້ວທຸກຄົນ. ດຽວກຸກກິກຂໍເກັບກ່ອນ ເບິ່ງແມ ຄວາມຫຼາຍນະ ແຕ່ວ່າກ້ອງບໍ່ເຫັນດີເລີຍ. ປ່ຽນຍີ່ຫໍ້ກ້ອງກ່ອນ ໄປໃຊ້ 17 Pro Max ກ່ອນ. ເວົ້າໄປ ເງິນເດືອນບໍ່ຮອດລ້ານເນາະ ໄປເອົາໄອໂຟນ 17 ພໍດີກິນເຂົ້າກັບເກືອຊະນີ້ ຂາຍໄຕເສີພ້ອມ. ນີ້ ໂອ້ ໂຄດງາມເລີຍ ເຕັມຕົ້ນເລີຍ. ດຽວເກັບກ່ອນທຸກຄົນ. ທຸກຄົນ ຮ້ອນແຮງ ຮ້ອນວ່າ ຂ້ອຍຊິໄປເອົາເສື້ອຕົວ ຢ່າເຖາະ ເກັບແປັບໜຶ່ງ. ນີ້ ໄດ້ຫຼາຍແຮງ ນັ້ນໄງ ເກັບຈົນມືໜຽວເບິດ ມືຈົນເປັນສີດຳ. ໂຕຢູ່ເທິງ ເຈົ້າໜ້ອຍຕິ ເຮົາຊິເອົາໄປນັ່ງກິນຢູ່ໜ້າຮ້ານ ຊິວໆກັນທຸກຄົນ. ນ້ຳໜັກຂຶ້ນຊ່ວງນີ້ນະ ຂຶ້ນຫຼາຍໆ. ເອົາໄປເບິ່ງ ທຸກຄົນ ກີ້ຄິດວ່າອໍໂຕ້ມັນນອນຊະດອກແມ່ ຢືນຫຼິ້ນນຳເຄື່ອງຮ້ານນີ້ບັດນີ້ນາ. ລະວັງເດີ ນະ ຊື້ເຄື່ອງຊ່ວຍໂຕ້ແດ່ບໍ່ແມ່? ຊື້ເຄື່ອງຊ່ວຍ ໂອ້ ຕາຍ ລົ້ມ. ຊື້ເຄື່ອງຊ່ວຍອໍໂຕ້ແດ່. ເບິ່ງນ້ອງເດີ ຢ້ານມັນລົ້ມ ຢ້ານມັນລົ້ມ. ເບິ່ງວ່າມັນຈັບມືດຽວອີກ. ເອົາ ປ່ອຍມືເບິ່ງດູ ຢືນໄດ້ບໍ່? ໂຕຢືນໄດ້ບໍ່? ຢ່າໄປໃກ້ມັນ ແມ່ນຄານໄປເລີຍບາດນີ້. ນີ້ທຸກຄົນ ຕອນນີ້ກິກກັບມາເຮືອນແລ້ວທຸກຄົນ ກໍຄືໄປຂາຍເຄື່ອງຊ່ວຍແມ່ປ້າ ລູກຄ້າເຂົ້າດີໆ ທຸກຄົນ. ມື້ຊ່ວຍນີ້ຮູ້ສຶກເຈັບຫົວແຮງໆໆ ເພາະວ່າມັນແດດຮ້ອນໆ ແລ້ວໄປເກັບໝາກງໍ. ຕອນນີ້ກໍຍັງເຈັບຢູ່ທຸກຄົນ ໄປນອນໄດ້ຕື່ນໜຶ່ງກໍຍັງເຈັບຢູ່ຕອນນີ້ນະ. ດຽວເອົາຢານຳແມ່ປ້າມາກິນກ່ອນ. ກໍຄືໄປເອົານ້ອງອອໂຕ້ ອອໂຕ້ໄຫ້ເບິດມື້ມື້ນີ້ນະ ອອໂຕ້ອາລົມບໍ່ຈອຍ ອອໂຕ້ບໍ່ນອນ. ຕອນກິກມາຫັ້ນ ອອໂຕ້ພໍດີຕື່ນ ອອໂຕ້ນອນແປັບໜຶ່ງ ແລ້ວອອໂຕ້ກໍຕື່ນເນາະທຸກຄົນເນາະ ແລ້ວກໍເລີຍມາເຮືອນເນາະ. ແລ້ວມາຕອນປະມານ 11 12 ໂມງນີ້ແຫຼະ ຮ້ອນກໍຮ້ອນຕອນນັ້ນ ຕາກແດດມານຳ ເຈັບຫົວແຮງກວ່າເກົ່າອີກ ທ່ຽວຂຶ້ນໄປນອນ ທີ່ແທ້ກິນຢາກ່ອນຈຶ່ງນອນ ຈຶ່ງຊິຕື່ນມາລະດີ. ບັດນີ້ຊິໄປກິນຢາກ່ອນທຸກຄົນ ດຽວຄລິບນີ້ຊິໄປກ່ອນທຸກຄົນ ເຈີກັນໃນຄລິບວິດີໂອໜ້າເດີ. ເມື່ອກີ້ຈະພາ FC ໃສ່ຄລິບນີ້ໄປກ່ອນ ບາຍບາຍ.